ຄືວ່າໃຜໆກໍເຮັດໄດ້ເນາະ. ອັນນີ້ເຮົາຕົ້ມນ້ຳຊຸບໄປແລ້ວເນາະ ຕົ້ມກະດູກຂ້າງໝູ ແນ່ ໃສ່ແກງເສັ້ນຮ້ອນແບບນີ້ເລີຍທຸກຄົນ. ຈັກໜ້ອຍເຮົາຊິເອົາເສັ້ນຮ້ອນລົງຖ້າໃຫ້ນ້ຳຊຸບເຮົາມັນຟົດກ່ອນ. ນີ້ເນາະ ມັນກໍເລີ່ມຊິຟົດເດືອດໆ ແລ້ວເຮົາກໍຕຽມຊິເອົາເສັ້ນຮ້ອນ ເສັ້ນຮ້ອນເຮົາໃສ່ເນາະ. ນີ້ເນາະ ນ້ຳກໍເລີ່ມຟົດແລ້ວ ເຮົາກໍເລີ່ມເອົາເສັ້ນຮ້ອນຂອງເຮົາໃສ່ສອງສາມຖົງ ແລ້ວແຕ່ມັກ ມັກຫຼາຍກໍໃສ່ຫຼາຍ. ນີ້ ບໍ່ໄດ້ແຊ່ໄດ໋ ເອົາມາໃສ່ໂລດ ຕົ້ມໃຫ້ມັນສຸກເອົາ. ຢ່າງໜ້ອຍມັນຟົດແລ້ວກະກິນໄດ້ເນາະ ມັນສຸກ. ນີ້ ໃສ່ເຂົ້າໄປແບບນີ້ເລີຍ. ນີ້ ເສັ້ນເລີ່ມຈະສຸກແລ້ວເນາະ ເສັ້ນຮ້ອນເຮົາ ໃກ້ຊິໄດ້ກິນແລ້ວ ໃກ້ຈະໄດ້ກິນແລ້ວ. ນີ້ ຕອນຫຼາຍໆນີ້ ໂອ້ຍ ກະດູກຂ້າງໝູ ແບບນີ້ເລີຍ ຍົວໆ ຍົວໆ ສຸດຍອດ. ໃຈຈົດໃຈຈ່ອເນາະ ກັບເມນູຕົ້ມເສັ້ນເຮົາ ໃສ່ຜັກຫອມໃສ່ນີ້ລົງໄປ ລໍຖ້າແປັບໜຶ່ງເນາະ ຖ້າໃຫ້ມັນສຸກກ່ອນ. ເມນູງ່າຍໆ ເມນູລະດູຝົນ ມັນກໍຊິມີອີ່ຫຍັງຮ້ອນໆມາສົດແກ້ກັບບັນຍາກາດໜາວໆແບບນີ້. ເສັ້ນສຸກແລ້ວເນາະ. ໂອ້ ຮ້ອນໆເລີຍ ຮ້ອນໆເນາະ ກິນເຂົ້າ ເຂົ້າກັບບັນຍາກາດຂະໜາດນະ. ແກງເສັ້ນຮ້ອນ ແກງເສັ້ນຮ້ອນ. ນີ້ ອັນນີ້ໜໍ່ໝູເຮົາ ແບບນີ້ເດີ. ຮ້ອນແຮງ ກໍເລີຍອອກຈາກໝໍ້ກໍສົດເລີຍ. ມາແຊບໆນຳກັນ. ອາກາດຮ້ອນຢູ່ນີ້ ຢູ່ປາກຊ່ອງລາວໃຕ້ ຈັດໄປ ຂອງມັນຮ້ອນ. ມີແຮງຂະໜາດພີ່ນ້ອງ ເນີ້ຍ ແບບນີ້ເດີ. ບໍ່ອາຍ ຍັງຮ້ອນໆ ຍັງກວນໆຢູ່.